ນີ້ເພິ່ງກະກ່ອຍໄຖນາຊ່ອຍບ່າວດອນເນາະ ຂາດໜ້າເປັນເສີຍ. ມັນຂາດໜ້າ ເອັຟຊີອາດຊິສົງໄສເດີວ່າຂາດໜ້າຄືຂາດໜ້າອີ່ຫຍັງເນາະຕອນນີ້. ໄດ້ອ້າຍເພິ່ງ ອັນນີ້ບ່າວດອນເພິ່ນໄຖແລ້ວກະຫວ່ານເນາະພີ່ນ້ອງ ຫວ່ານແລ້ວກະຂາດກົບເລີຍ ຂາດກົບດິນ. ເຫັນບໍ່ ອັນນີ້ເມັດເຂົ້າພີ່ນ້ອງ ເພິ່ນເຮັດນາຫວ່ານແບບຫວ່ານໄຖກົບເລີຍ ໄຖນາແລ້ວ ແລ້ວກະຂາດ ຢາມັນ ຂາດອັນນີ້ໃສ່ ນີ້ອາກອຍນ້ອງເສືອລາວໄຖ ໂອ້ຍ ອຶດບ່ອນ ອັນນີ້ບໍ່ ເພິ່ນພາກັນໄຖ ຂາດ ແຕ່ພຸ້ນນະ ລົງມາພຸ້ນນະ ລົງມາປຶບໆ ມັນງ່າຍ ມັນເຮັດງ່າຍເນາະ ປຸດໆໆໆໄປແລ້ວກະໄດ້. ຄັນມີແທັກເຕີແຮ່ງຊິເຮັດສຳບາຍເນາະ. ໂອ້ ແທັກເຕີໝູ່ກໍເອົາແພງບໍ່ແພງເລີຍ. ບໍ່ ແບບວ່າມີນາໃຫ້ໃຫຍ່ ມີແທັກເຕີເປັນຂອງຕົວເອງຫັ້ນເນາະ. ແມ່ນຢູ່ດອກ. ແທັກເຕີນ້ອຍລາຄາເທົ່າໃດວະ? ແບບນ້ອຍໆຫັ້ນນະ ເປັນລ້ານພຸ້ນເລີຍເນາະ. ບໍ່ຮອດດອກ. ບໍ່ຮອດບໍ່? ສອງສາມແສນ. ມື້ໜຶ່ງ 200,000 ບາດນີ້. ໂອ້ ມັນຄືຖືກແທ້. ສອງສາມແສນ. ເອີ ແມ່ນສາມສີ່ແສນພຸ້ນລະ ແທັກເຕີນ້ອຍ. ຢູ່ລາວມັນແພງເດ້ພີ່ນ້ອງ ເພາະວ່າລົດແທັກເຕີຄູໂບຕ້າເປັນລົດອັນທີ່ຜະລິດຢູ່ໄທເນາະ ແບບວ່ານຳເຂົ້າຈາກປະເທດໄທນະມາລາວ. ສົມມຸດວ່າຢູ່ໄທລາຄາ 1 ລ້ານບາດ ຢູ່ລາວກະຊິບວກເພີ່ມປະມານ 1,300,000 1,400,000 ພຸ້ນນະພີ່ນ້ອງ. ກະຄ່າວໆເນາະ ລາຄາປະມານນັ້ນ. ໄດ້ແດດເດ້. ຄັນແດດ ຄັນຝົນບໍ່ຕົກນີ້ມັນ ຫຍ້າບໍ່ເກີດໄດ໋ນີ້ພີ່ນ້ອງ. ຄັນຫຍ້າມັນຕາຍແລ້ວເນາະ. ອາໄສລ້ຽງທ່າແຫຼະຈັກສອງມື້ສາມມື້ ແລ້ວກໍຝົນຈະຕົກຄັກ ພໍດີຫຍ້າມັນຕາຍ. ຫຍ້າຕາຍ ບາດນີ້ຝົນຕົກລົງມາ ເຂົ້າມັນກໍຊິເກີດກ່ອນຫຍ້າພີ່ນ້ອງ ກໍຊິງາມເລີຍ. ອັນນີ້ອ້າຍດອນເພິ່ນເຮັດປີທີສອງ ປີທີສາມ ສາມປີນີ້ເນາະ. ປີນີ້ປີທີສາມແລ້ວເນາະ. ປີທີສີ່. ບໍ່ ເວົ້າໂຕເຮັດຫະ ປີທຳອິດຫັ້ນຄືຍັງບໍ່ເທົ່າໂຕເຮັດ. ປີທີສອງ. ປີທີສອງບໍ່? ປີນີ້ປີທີສີ່ເນາະ ສະແດງວ່າ 5 ປີບໍ່ ຊື້ນານີ້ 4 ປີຕິ. 4 ປີ. ຊື້ນາມາ 4 ປີ ນີ້ປີທີສີ່. ຂາດເລີຍເພິ່ງ ຂາດເລີຍ ບໍ່ໄດ້ບໍ່ນີ້. ດຽວພາມາເບິ່ງນາໄຮ່ນີ້ພີ່ນ້ອງ ມ່ວນຢູ່ດອກ ເຮັດນາດິນຊາຍນີ້ ບໍ່ຄືນາອັນນັ້ນ ເອົາປາສຸກມາຢຽບ ເປັນຫຍັງເນາະ. ດຽວໃຫ້ມາເບິ່ງໂຕທີ່ລາວຫວ່ານແລ້ວເນາະພີ່ນ້ອງ ລາວຫວ່ານກ່ອນ. ອັນນີ້ຄືເຂົ້າເດີພີ່ນ້ອງ ມັນເກີດເບິດເດີ ຍາວປະມານສາມໃບເດີພີ່ນ້ອງນີ້ ນີ້ເນາະ. ແຕ່ວ່າມັນບໍ່ທັນໄດ້ເຫັນແບບຊັດດອກພີ່ນ້ອງ ຖ້າຝົນຕົກມາອີກຈັກຮອບໜຶ່ງສອງຮອບ ແບບມັນຊັດຂຶ້ນນີ້ແບບງາມແຮງ ຖືວ່າອອກງາມແຮງເດີພີ່ນ້ອງ. ອັນນີ້ເຮົາໃຊ້ມືຫວ່ານເດີ ບໍ່ໄດ້ໃຊ້ເຄື່ອງຢອດ ຫຼືວ່າເຄື່ອງຫວ່ານເຂົ້າຫັ້ນນະ ນີ້ໃຊ້ແບບກະເອົາຢ່າງດຽວ ມັນກະໄດ້ຫຼາຍເຕີບ. ໜ້າທີ່ເຮົາອັນນີ້ໄວ້ກະຍັງປະມານນີ້ເນາະພີ່ນ້ອງ ເພິ່ນໄຖອີກມື້ໜຶ່ງສອງມື້ກະໜ້າຈະແລ້ວເນາະ ຮອດນີ້ ເພາະວ່າມັນງ່າຍເດ້. ສ່ວນໂຊນເບື້ອງນີ້ເພິ່ນກະຫວ່ານນະພີ່ນ້ອງ ໜຶ່ງ ສອງ ສາມ ສີ່ໄຮ່ ແຖວນີ້ເພິ່ນຮອດບໍ່ໄດ້. ບັນຍາກາດຍາມແລງເນາະພີ່ນ້ອງ ພາກັນໄຖນາ ອ້າຍກອຍ ນ້ອງເສືອ ອ້າຍດອນເນາະ ເພິ່ນໄຖປ່ຽນກັນພີ່ນ້ອງ. ໄຖກໍບໍ່ຍາກດອກເນາະ ມັນແບບບໍ່ເມື່ອຍແຮງປານໃດ ບໍ່ຄືນາດິນດານ. ໜ້າດິນດ່າງມັນໄດ້ເຄິ່ງລົດແຮງ ກະເມື່ອຍຄືກັນຢູ່ດອກ ມັນບໍ່ສ່ຳໜ້າດິນດ່າງ. ຊາຍມັນໄຖງ່າຍ ມັນປ່ຽນກັນບຸບໆ ໄຖແລ້ວ ແລ້ວກະຫວ່ານ ບາດນີ້ພີ່ນ້ອງ ຫວ່ານແລ້ວຈັ່ງໄດ້ຄາດ. ອັນນີ້ເປັນໂຕໄຖແລ້ວ ດຽວດອນໄປຊິເອົາເຂົ້າມາຫວ່ານເນາະ ຫວ່ານແລ້ວກະຄາດກົບອີກທີໜຶ່ງ. ຝົນຕົກມາມັນກະອອກພີ່ນ້ອງ ເຮັດນາແບບນີ້. ຢູ່ບ້ານບ່າວສຸກກະຢາກເຮັດແນວນີ້ຄືກັນພີ່ນ້ອງ ແຕ່ວ່າມັນໄຖຍາກ. ດິນໃຫຍ່ກົມໆ ຮັລໂຫຼ ຍັງ ເຮັດຫຍັງ? ໂອ້ຍ ຂາດຂົວບໍ່ໄດ້ອີກແລ້ວນີ້. ຂົວຂາດບໍ່? ບໍ່ ມັນຈົມລົງກະເກາະ ເຂົາປິດເດ້. ໂອ້ ບໍ່ມີຄົນຂ້າມເຮືອບາດນີ້ ແລ່ນເຮືອບາດນີ້. ໃຜຊິຂ້າມເອົາບາດນີ້? ແມ່ນວ່າ ເຈີເດ້ກູ. ຈັກໜ້ອຍກູຊິເມືອ ໃຜຊິຂ້າມເອົາ? ຂ້າມເອົາກູແດ່ເດີ. ມັນບໍ່ມີນະ ກູຍັງບໍ່ໄດ້ຂ້າມ ກູສັ່ງຂ້າມນີ້ນະ. ເຂົາຊິບໍ່ຂ້າມບໍ່ ພວກຂັບເຮືອໄປ? ໃຜມີເຮືອນະ? ຢູ່ເບື້ອງເມືອງຫະ? ຢູ່ພຸ້ນແຫຼະ ຂ້າມໄປຂ້າມ. ກະເຂົາຫັ້ນແຫຼະຮັບຈ້າງ ເຂົາຮັບຈ້າງ ໂທຫາເຂົາ. ຂົວຫັກເດີພີ່ນ້ອງເອີຍ ສາວຕີບໂທມາວ່າ ຂົວບ້ານຕັງຫຼາງບໍ່ໄດ້ແລ້ວ. ບ່າວສຸກຊິເມືອຈັ່ງໃດ ດຽວບ່າວສຸກຊິອອກເມືອກ່ອນຈັກໜ້ອຍ ເພາະວ່າຢ້ານມັນມືດກ່ອນ ມັນມືດແລ້ວລົດບ່າວສຸກຊິຂ້າມບໍ່ໄດ້ ທ່ຽວບໍ່ໄດ້ເດ້. ວ່າຊິເມືອຊິເດິກໆມື້ນີ້ ດຽວຊິອອກເມືອກ່ອນຊະ. ອອກເມືອກ່ອນພີ່ນ້ອງ ດຽວ. ບ່າວສຸກຊິອອກເມືອກ່ອນພີ່ນ້ອງ ຂົວຂ້າມບໍ່ໄດ້ແລ້ວມັນຍາກແນ່ເນາະ. ແມ່ນຕອນເພິ່ນຊິຫວ່ານເດ້ ເຮົາຫວ່ານແບບຫວ່ານມືເອົາເນາະພີ່ນ້ອງ ນາເພິ່ນບໍ່ໄດ້ຫວ່ານແບບເຄື່ອງຢອດ ຫວ່ານມືກະເອົາວ່າມັນພໍດີຈັ່ງໃດຈັ່ງໃດເນາະ. ອັນນັ້ນກໍເກີດ ໃສ່ເຂົ້າຂາວປີນີ້ ປີກາຍໃສ່ເຂົ້າແດງບໍ່ໄດ້ເລື່ອງ. ເປັນຫຍັງ? ໄດ້ໜ້ອຍ. ອອກເມືອກ່ອນ ຂົວມັນຂ້າມບໍ່ໄດ້ລະ ແລ້ວຊິບໍ່ມີຄົນຂ້າມເອົາ. ກັບບ້ານກ່ອນພີ່ນ້ອງ ຍາກຈັ່ງຊີ້ລະ ໂອ້ຍ ເຫື່ອໃຈ. ຂົວຂ້າມໄມ່ໄດ້ແລ້ວ ກັບຄ່ຳບໍ່ໄດ້ແລ້ວບັດນີ້ ສ່ຳນີ້ຕ້ອງໄດ້ຂ້າມເມືອບ້ານແລ້ວບັດນີ້ພີ່ນ້ອງເອີຍ. ກັບຄ່ຳກໍບໍ່ມີເຮືອຂ້າມໂລດໄດ໋ຢູ່ບ້ານ. ຍາມແລງກໍບັນຍາກາດດີພີ່ນ້ອງເອີຍ ຢູ່ນີ້. ດຽວຖ້າເບິ່ງເນາະ ບັດບ່າວສຸກ ອັນ ປູກຫົວສີໄຄຕິດຍາມຝົນພີ່ນ້ອງ ມັນຊິເປັນຈັ່ງໃດ. ແລ້ວກະລໍຖ້າຕອນທີ່ບ່າວສຸກເອົາຫຍ້າແຝກມາປູກເດີ ກຳລັງສັ່ງມາແຕ່ຝັ່ງໄທພີ່ນ້ອງ. ບ່າວສຸກກໍຊິເມືອກ່ອນຄ່ຳແລ້ວພີ່ນ້ອງມື້ນີ້ ເພາະວ່າສະພານ ຫຼືວ່າຂົວຂ້າມໄມ້ ຂົວ ຂົວໄມ້ໄຜ່ຂ້າມນ້ຳເຊເຮົາມັນຫັກແລ້ວພີ່ນ້ອງ ຊິບໍ່ມີຄົນຂ້າມເອົາ ກໍເລີຍວ່າຊິເມືອກ່ອນ. ຟ້າວກັບມາບ້ານພີ່ນ້ອງ ຟ້າວກັບມາໃຫ້ມັນທັນຄ່ຳ ເພາະວ່າຕອນນີ້ຂົວຂ້າມໄມ້ໄຜ່ເຮົາມັນໄດ້ຫັກຮຽບຮ້ອຍແລ້ວເນາະ ເລີຍວ່າຟ້າວກັບມາ ຊິບໍ່ມີຄົນຂ້າມເຮືອເອົາພີ່ນ້ອງ. ໂອ້ຍ ໄປມາຍາກແລ້ວເດີບາດນີ້ ເຂົ້າສູ່ລະດູການເດີມ ລະດູການທ່ຽວເຮືອ ເສຍເງິນເສຍຄຳຂ້າມແລ້ວບາດນີ້. ມາສຸກເອົາລົດລົງກ່ອນ ພີ່ນ້ອງເອີຍ. ໂອ້ຍ ຂົວເພແລ້ວ ຮຽບຮ້ອຍແລ້ວພີ່ນ້ອງ. ກັບເຂົ້າສູ່ດຶກດຳບັນອີກແລ້ວ ແບບຍຸກເກົ່າອີກແລ້ວພີ່ນ້ອງ. ຂີ້ຄ້ານ ເມືອນີ້ແນວນີ້ຫຍຸ້ງຍາກພີ່ນ້ອງເອີຍ. ມາຄ່ຳກໍບໍ່ໄດ້. ບ່າວສຸກກໍກຳລັງອັນນັ້ນຢູ່ ຊິໄຖນາຢູ່. ຄາດວ່າຂົວໂຍດ ສາວຕິເພິ່ນໂທມາວ່າຂົວໂຍດ ບ່າວສຸກກໍເລີຍຟ້າວມາເນາະ ວ່າຊິບໍ່ມີຄົນຂ້າມເອົາເດ້. ຍາກ ຄັນໄດ້ມາຄ່ຳບໍ່ໄດ້. ໂອ້ ຕອນນີ້ແບບ ມື້ໃດນີ້ຊິມາ ມື້ອື່ນບໍ່? ມື້ອື່ນຢູ່. ນ້ຳກໍບໍ່ທັນໄດ້ມາດອກພີ່ນ້ອງ ແຕ່ວ່າຂົວເຮົາມັນເພກ່ອນເນາະ ມັນໄມ້ມັນ ເບິ່ງຕິພຸ້ນ ຫັກເລີຍ. ໄມ້ອ່ອນເນາະ ຂ້ອຍວ່າເນາະ ໄມ້ມັນເປັນໄມ້ໄຜ່ອ່ອນນະພີ່ນ້ອງ. ປີໜ້າຢ່າເອົານຳເຂົາເດີ ພວກນີ້ ໄມ້ໄຜ່ຂອງເຈົ້ານີ້ ເອົາໄມ້ອ່ອນມາໃຫ້ ເບິ່ງຕິ ບໍ່ກຸ້ມຮອດປີຊ້ຳພີ່ນ້ອງ. ປົກກະຕິຫັ້ນ ແຕ່ລະປີຫັ້ນຕ້ອງຈົນແບບວ່ານ້ຳມາເດ້ ຂົວຈັ່ງຫັກ. ອັນນີ້ຂົວຫັກກ່ອນນ້ຳພີ່ນ້ອງ ເບິ່ງແມ່ ວິດເບິດເດີ ວິວບັນຍາກາດ ອັນນັ້ນ ຂົວໄມ້ໄຜ່ເຮົາພີ່ນ້ອງ ອຳລາເດີ ສຳລັບປີ 2026 ເຈີກັນໃໝ່ 2027 ເດີ. ໄມ້ໄຜ່ເຮົາໄປແລ້ວ ແຕ່ວ່າຄົນຍ່າງຫັ້ນຍ່າງໄດ້ຢູ່ເດີພີ່ນ້ອງ ຄົນຍ່າງນີ້ຍ່າງແບບຊິວໆເລີຍ ຍ່າງສະບາຍເລີຍ. ແຕ່ວ່າລົດມໍເຕີໄຊນີ້ໄປບໍ່ໄດ້ລະ ໄມ້ມັນຫັກເບິດແລ້ວເນາະ ເກະໆເບິດແລ້ວ. ເອົາ ເຮືອຂ້ອຍຄືໄປຝັ່ງນັ້ນໄດ້ ໄປຈັ່ງໃດ? ບໍ່ນາ ແຕ່ກີ້ຢູ່ຝັ່ງ ຢູ່ນີ້ບໍ່? ໂອ້ ເຂົາຕັດອອກເນາະ. ຈັບເດີຕີບ ເຮືອລາວໜັກເນາະ. ໂອ້ໂຫ ເຮືອມັນໜັກເນາະ. ໄດ້ກັບມາທ່ຽວບ່ອນນີ້ຄືເກົ່າອີກແລ້ວພີ່ນ້ອງ. ອັນນີ້ຫັກບໍ່? ປູນກໍຫັກພີ່ນ້ອງ. ມັນໂກນເນາະ ນ້ຳມັນເຊາະເນາະ. ລຳບາກ ແມ່ນເທື່ອກໍລຳບາກ. ມັນຫັກ ມັນເກະລົງຊື່ໆຕິ. ຍັງໃຊ້ໄດ້ຢູ່ຕິ. ຢ້ານຊິໄດ້ປີໜ້າປີຮືຊິໄດ້ເຕະໃໝ່ຢູ່ເນາະ. ຢ້ານຊິເພະ ມັນຊິກິ້ງອອກຫະ ມັນຊິອອກເປັນຜາເນາະ. ບໍ່ ເຂົາບໍ່ໄດ້ໃຊ້ເຫຼັກຊ້ຳບໍ່ຈັກບ່ອນນີ້ ແບບເຫຼັກຕໍ່ກັນ. ເອົາຕີບອອກກ່ອນ. ໄປເລີຍ ເດີ ອະໄລກໍສຸດນະ. ອັນນີ້ເອົາເຮືອລົງຕໍ່ເນາະ. ນຳເອົາເຮືອຂ້ອຍໄປ ເຮືອສະຕີບປີນີ້ບໍ່ມີບໍ່? ໄປຢາບໍ່? ໝຸ່ນເບິດພີ່ນ້ອງ. ດຽວມື້ອື່ນຊິມາຖ່າຍໃຫ້ເບິ່ງໃໝ່ເດີພີ່ນ້ອງ. ຕອນນີ້ມັນຄ່ຳແລ້ວເນາະ. ໄດ້ຢູ່ດອກ ສັ່ນຈັ່ງໃດ ທຳມະດາ. ໂອ້ຍ ໄດ້ຢູ່ ເດັກໜຶ່ງປືດຂຶ້ນໄປໂລດ. ໄປບໍ່ໄດ້ ບໍ່ໄດ້. ສຽງຫຍັງ ມຶງຂີ່ຂຶ້ນໄປເລີຍຕີບ ມຶງຊິໄປຈູງມັນແຮ່ງຍາກ. ຄືບໍ່ເຄີຍຂຶ້ນລົດອັນນີ້ນີ້. ຍ ກັບມາໄຊດຶກດຳບັນອີກແລ້ວນະຄັບທ່ານຜູ້ຊົມ. ຂຶ້ນ ໃສມັນເປັນແນວໃດ? ມັນສັ່ນແຮງບໍ່? ມັນບໍ່ໄດ້ຍົກປານນັ້ນຕິ? ເລື່ອງເຮືອຊ່ອຍກັນເບິ່ງຫັ້ນ. ຈະວ່າເຮືອຕ່ຳບໍ່ຈັກ? ຍົກໄມ້ຂຶ້ນເບິ່ງ ເຮືອກໍຕ່ຳເດີເຮີ້ຍ. ເຮືອມັນຕ່ຳມັນໂຍກເລີຍ. ໂອ້ຍ ໄດ້ຢູ່ຕີບເລີຍ. ມັນໄດ້ສ່ຳນີ້ ເບິ່ງ ເບິ່ງ ກູຊິຕົກນ້ຳນີ້. ໄດ້ຢູ່ ກະໂດດ ດຶງແຮງໂດດ.